ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ກຽມຊິໄປເຮືອນມັດແຂນເນາະ, ເຮືອນຂຶ້ນເຮືອນໃໝ່ເນາະ. ມາເບິ່ງເສື້ອລະ ເສື້ອນຸ່ງບໍ່ໄດ້ ມັນຫຼວມໂພດ, ໂຕໃດກໍຫຼວມ. ກໍເລີຍວ່າຊິມາຫຍິບເຂົ້າ, ຫຍິບເຂົ້າເບື້ອງລະນິ້ວ. ຊັນນີຊິຫຍິບມື ເພາະວ່າຢູ່ນີ້ມັນບໍ່ມີຈັກເນາະ, ກໍຊິໃຊ້ແບບວ່າຫຍິບມືທຳມະດານີ້ລະ. ເພາະວ່າຢູ່ນີ້ບໍ່ມີ ຊິໄປເຮືອນແມ່ກະມັນເສຍເວລາ, ກໍເລີຍວ່າຊິໄດ້ມາຫຍິບເອງ. ແຕ່ກີ້ນຸ່ງຫັ້ນຄັບຂະໜາດໃດ ແບບນີ້ເນາະ, ຫຍິບກໍຊິໃຊ້ແບບເຂັມກັບດ້າຍແບບນີ້ທຳມະດາເນາະ. ຫຍິບພໍແຕ່ແບບວ່າໃຫ້ມັນນຸ່ງແລ້ວແບບວ່າມັນເຂົ້າຮູບເຂົ້າຮ່າງ, ພໍແຕ່ເຂົ້າຊົງເນາະ, ເພາະວ່າໄປແປງກໍແປງບໍ່ທັນ. ແລ້ວມື້ວານນີ້ຊັນນີບໍ່ໄດ້ເບິ່ງເສື້ອກ່ອນວ່າ ເສື້ອທີ່ຊັນນີຊິນຸ່ງຫັ້ນມັນນຸ່ງໄດ້ບໍ່ເນາະ. ກຽມມາໃສ່ມື້ນີ້ ມັນຫຼວມໂພດ, ນຸ່ງແລ້ວມັນບໍ່ງາມຫັ້ນນະ. ເສື້ອໄໝ ຫຼືວ່າເສື້ອລູກໄມ້ເນາະ, ເຮົານຸ່ງໄປງານນີ້ມັນຕ້ອງແບບ ເຮົາຕ້ອງນຸ່ງແບບໃຫ້ມັນເຂົ້າໂຕ. ຄືຖ້າຢູ່ເຮືອນນີ້ ຊັນນີຈະຫຍິບຈັກບຶດດຽວແລ້ວກໍແລ້ວ, ແຕ່ວ່າຢູ່ນີ້ນີ້ ມັນບໍ່ມີຈັກ, ເຮົາກໍຕ້ອງໄດ້ໃຊ້ເວລາແດ່ໜ້ອຍໜຶ່ງຊີ້ນະ. ໄປຕອນສວຍຈະນຸ່ງເປັນລູກໄມ້ແບບນີ້ ເພື່ອຈະບໍ່ຮ້ອນເນາະ, ເພາະວ່າງານມັນຈະເປັນງານຕອນສວຍ ແລ້ວເຮົາກິນຢູ່ນອກແບບນີ້ນະ ມັນຮ້ອນ. ເຮົານຸ່ງເສື້ອໄໝນີ້ມັນຈະ ຢາກວ່າຄ່ອນຂ້າງວ່າຮ້ອນເນາະ, ຕ້ອງໄດ້ເອົາພັດລົມນ້ອຍໜຶ່ງລະໄປນຳ. ຕື່ນມາແລ້ວກໍມາຫຍິບເລີຍ. ບໍ່ທັນໄດ້ອາບນ້ຳເລີຍນີ້, ຈັກໜ້ອຍຫຍິບເຄື່ອງແລ້ວໄປອາບນ້ຳ ເຮັດຜົມແຕ່ງໂຕ. ກະງານ ແຕ່ເປັນງານຢູ່ເຮືອນເນາະ, ເຮົາກະແຕ່ງເອງ ແຕ່ງເອງ ແຕ່ງຄືເຮົາໄປລາໄປການຫັ້ນລະ. ຫຍິບໄປຫຍິບມາກະຫຍິບມືໂຕເອງ ຈິ້ມມືໂຕເອງໄປ, ເລືອດກະຖືກເສື້ອລະບັດນີ້. ຊີ້ແຫຼະເນາະ, ຖ້າເຮົາຟ້າວເນາະ ອີ່ຫຍັງມັນກະບໍ່ສົມບູນແບບເດ້ທຸກຄົນ. ເຮົາຟ້າວ ເຮົາຮີບຫຼາຍເນາະ ມັນກະຈະເປັນຈັ່ງຊີ້ເນາະ, ງານອອກມາກະບໍ່ຄ່ອຍດີປານໃດ. ສຽງກົກສຽງສາກທຸກຄົນ, ເພາະວ່າຕອນເຊົ້າກະຈະແຕ່ງກິນ ແຕ່ງກິນ ກິນເຂົ້າເຊົ້າ. ຊັນນີກະຕື່ນມາກະມາຫຍິບອັນເສື້ອກ່ອນນີ້ນະ, ຍັງບໍ່ໄດ້ທັນໄດ້ເຮັດຫຍັງ. ດຽວເຮົາຊິມາຫຍິບອີກທາງໜຶ່ງ ອີກເບື້ອງໜຶ່ງ. ຊິໄປການກະຊິໄປຫຍິບເອງ ເພາະວ່າດຽວນີ້ຫັ້ນໄປຫຍິບກັບຊ່າງລະ. ຊ່າງຜູ້ເກົ່າຢູ່ ແຕ່ວ່າລາວໜ້າຈະໃຫ້ອັນພະນັກງານຜູ້ທີ່ມາຮຽນນຳລາວຫຍິບໃຫ້ບໍ. ຊັນນີຮູ້ສຶກວ່ານຸ່ງແລ້ວແບບວ່ານຸ່ງບໍ່ສະບາຍນະ, ມັນບໍ່ເຂົ້າກັບໂຕຊັນນີນະ. ລາວບໍ່ໄດ້ຫຍິບເອງ ທັງໆທີ່ຊັນນີແບບໄປຫຍິບນຳລາວຕະຫຼອດເນາະ, ເປັນຂາປະຈຳລາວຫັ້ນນະ. ໄປກະໄປລອງເບິ່ງບໍ່ພໍດີ, ລາວກະບອກເອົາໄປແປງຢູ່, ກະເຄີຍເອົາໄປແປງເທື່ອໜຶ່ງ ແລ້ວກະບໍ່ດີຄືເກົ່າຫັ້ນນະ, ເພາະວ່າລາວບໍ່ໄດ້ເຮັດໃຫ້ເຮົາເອງຫັ້ນນະ. ອີກຢ່າງລາຄາມັນກະຂຶ້ນສູງ, ດຽວນີ້ສິ້ນ ຕອນນັ້ນຊັນນີໄປຕັດຫັ້ນ 30,000 ກີບ ຂຶ້ນມາ 40 ດຽວນີ້ຂຶ້ນມາ 70,000 ແລ້ວຊັນນີກະຫຍິບເປັນຫັ້ນນະ. ເຫັນລາວຫຍິບບໍ່ດີຈັ່ງຊັ້ນເນາະ, ຊັນນີກະຊິໄປຫຍິບເອງ. ລາຄາມັນກະແພງແດ່ ເປັນການປະຢັດງົບໄປແດ່ຊີ້ນະ. ເຮົາກະຫຍິບເອງ, ຈັກກະມີ. ຜ່ານມາຊັນນີກະຫຍິບເອງ, ແຕ່ວ່າຍາມໃດທີ່ຟ້າວກະຈຶ່ງໄປຫາລາວເນາະ, ໄປເທື່ອໃດສາມສີ່ຄືນ ຊັນນີເອົາໄປ. ລະລາວຫຍິບໃຫ້ບໍ່ດີຈັ່ງຊັ້ນລະ ເຮົາກະຕ້ອງປ່ຽນຊ່າງ ຫຼືບໍ່ເຮົາກະຕ້ອງຫຍິບເອງ. ມື້ໜ້າຊັນນີຊິຫຍິບໃຫ້ເບິ່ງເນາະ. ຊັນນີຫຍິບເປັນ, ຫຍິບສິ້ນເປັນ, ຫຍິບເຄື່ອງເປັນນີ້ດີເດ້. ໜຶ່ງກະຄືປະຢັດງົບ, ສອງກະຄືວ່າເຮົາຢາກໄດ້ແບບໃດ ເຮົາກະຕັດແບບນັ້ນ. ແຕ່ວ່າເສື້ອຊັນນີບໍ່ຄ່ອຍຖະໜັດປານໃດ, ສ່ວນຫຼາຍຕັດສິ້ນເປັນ. ເສື້ອນີ້ກະມີແຕ່ ຫຍິບເຂົ້າ ແບບເວລາມັນຫຼົງ ເຮົາກໍຫຍິບເຂົ້າແບບນີ້ຊື່ໆ. ທຸກຄົນ ຫຼັງຈາກທີ່ໄປອາບນ້ຳເນາະ ແລ້ວກໍມາລອງເບິ່ງເສື້ອ ກໍຢາກວ່າຫຍິບເຂົ້າຫຼາຍໂພດ ຄ່ອນຂ້າງຄັບໜ້ອຍໜຶ່ງເດ້ບັດນີ້. ດຽວຊັນນີຊິມາແຕ່ງໜ້າ ຊິມາເຮັດຜົມກ່ອນ ແລ້ວກໍຊິໄດ້ອອກໄປລະ. ດຽວນີ້ກະ 10 ໂມງລະ 11 ໂມງກໍຊິໄດ້ອອກໄປ. ເລັງນີ້ເບິ່ງ ໄດ້ຍິນແຕ່ສຽງເດັກນ້ອຍຮ້ອງແຕ່ເຊົ້າພຸ້ນນະ. ດຽວມາລອນຜົມກ່ອນ ເພາະວ່າສຽບໄວ້ດົນລະ ແລ້ວຈຶ່ງແຕ່ງໜ້າຕໍ່. ສ່ວນຫຼາຍຊັນນີຈະມັກເອົາໂຕລີດນີ້ແຫຼະມາເຮັດເປັນໂຕລອນ ໃສ່ສະດວກກ່ອນ ເພາະວ່າໂຕລອນມັນໃສ່ຍາກ. ບໍ່ຄ່ອຍມັກໄປແຕ່ງຢູ່ຮ້ານ. ຖາມວ່າຕົວເອງແຕ່ງງາມບໍ່ ກໍບໍ່ ແຕ່ກໍແຕ່ງເອງກໍໝັ້ນໃຈກວ່າຢູ່ຮ້ານ. ບິວຕີ້ບລັອກເກີທີ່ບໍ່ມີສູດຫຍັງເລີຍ ສູດມົ້ວ. ເບົາມື ແຕ່ພິກເມັນບໍ່ເບົາເດ້ ເບົາມືຊື່ໆ. ສີຕາຈັດເຕັມ. ແດງເກີນໄປທຸກຄົນ. ເອົາຄອນຊີລເລີໃສ່ກ່ອນ. ເປັນຄົນທີ່ບໍ່ຄ່ອຍແຕ້ມຄິ້ວ ເພາະວ່າແຕ້ມບໍ່ເປັນ. ເນັ້ນໂຕຄິ້ວທຳມະຊາດ ແລ້ວກໍປັດເອົາ. ໂຕປັດຄິ້ວຊັນນີ ປັດໃຫ້ມັນຟຸ້ງ. ກິນໜ້ອຍໜຶ່ງຊະທຸກຄົນ. ລິບຊັນນີຈະໃຊ້ສອງສີເນາະ ຂອງ 3CE. ກັບຂອງ Maybelline ເບີ 55. ດຽວນີ້ເນັ້ນປາກໜາເລີຍ. ເຮົາຕ້ອງມາເບນລິບໃຫ້ມັນລົ້ນຂອບໜ້ອຍໜຶ່ງ. ປັດແກ້ມ ຊັນນີຊິເອົາລິບຂອງ Maybelline ນີ້ Maybelline New York ເອົາເບີ 55 ໃສ່ ເພາະວ່າມັກສີນີ້. ແລ້ວລະເດີທຸກຄົນ ປະມານນີ້ເນາະ. ມີແຕ່ຊັນນີຊິໄປເຮັດຜົມ ແລ້ວກໍຊິຖ່າຍຮູບມາໃຫ້ເບິ່ງເນາະ ເວລາໄປງານ ເວລາສຸບສິ້ນໃສ່ມັນເປັນຈັ່ງໃດເນາະ. ໂຕນ້ອຍໆເນາະ. ຕົວນີ້ຈະເປັນຄຳທີ່ເປັນນ້ຳຄຳຫຼວງພະບາງເນາະ ມັນຈະອອກແດງໆ. ຮ້ານເພິ່ນໜ້າຮັກເດ້ ເພິ່ນຈະເຮັດຕຸ້ມຫູນ້ອຍໆມາຂາຍ. ກຳລັງອອກໄປທຸກຄົນ ຫຍິບເຂົ້າຫຼາຍກໍຄັບໂພດມື້ນີ້. ກໍຈະໄດ້ປະມານນີ້ເນາະ. ງານຕອນສວຍແບບ ເຮັດແບບລຽບໆ. ມື້ນີ້ເອົາພັດລົມໄປນຳ ເຜື່ອຮ້ອນເນາະ ມັນເປັນງານຕອນສວຍ ກໍເລີຍວ່າເອົາອັນນີ້ໄປເດ້. ກຽມໄວ້ ໄປເຈີກັນຢູ່ໃນງານເລີຍເດີ. ມາທາງນີ້ນີ້ ຕອນແລງນີ້ກໍຈະມາອອກກຳລັງກາຍຢູ່ແຖວນີ້ແຫຼະ ມັນງາມດີ. ຕົວນີ້ເຂົາເຈົ້າຈະຂຽນເນາະ ປ້າຍເນາະ ເຂົາເຈົ້າຈະເຮັດເປັນຊື່ແຕ່ລະແຂວງນະ ຖະໜົນຫຼວງພະບາງ ຖະໜົນແຂວງຫົວພັນ. ໂຕທາງໜ້ານີ້ກະຖະໜົນຄຳມ່ວນ ຖະໜົນບໍລິຄຳໄຊ ເພິ່ນຈະບອກເນາະວ່າຊີ້ໄປທາງໃດ. ອາຄານຫຼາຍລະ. ແຕ່ວ່າທາງມັນຄືວ່າບໍ່ລຽບຫວາ? ບໍ່ໄດ້ມາດຕະຖານ ບໍ່ໄດ້ມາດຕະຖານ. ທຳອິດຄືວ່າລຽບກວ່ານີ້ເດ້. ໃໝ່ເນາະ ດົນມາມັນຍຸບ ມັນດົນມາມັນຍຸບເລີຍ. ຈຳປາສັກອັນນີ້ ຕະຫຼາດບຶງທາດຫຼວງ ຖະໜົນໂນນຫວາຍ. ຄົນຂາຍໝາກກ້ຽງບັກຫຼາຍໆທຸກຄົນ. ໝາກກ້ຽງໜ້າຈະແມ່ນໝາກກ້ຽງວັງວຽງ. ລ້ຽວຂວາໄປນີ້ກໍເປັນຮ້ານອັນໝູສະໄລ ໝູສະນີລະໄດ໋ນີ້. ໝູສະໄລໂນນຫວາຍ ສາຂາ 1 ເພິ່ນຈະຢູ່ບ່ອນນີ້. ກັບ ນີ້ເດ້ ໝູສະໄລ ຮ້ານໝູສະນີ ໂຕນີ້ສາຂາ 1. ຈານ ຈານໜຶ່ງກໍໄດ້ ກິນແລ້ວ ເອີ ກິນເບຍນະ ກິນເບຍໂລດ. ອ້າຍບົວວັນໂທຫາແຕ່ເຊົ້າ ຄືເປັນມາຮອດນັ້ນນະ ປານວ່າເຮົາຢູ່ໄກແທ້. ຂໍນັບຖືຮັກແພງທາງອ້າຍນ້ອງເນາະ ພໍ່ແມ່ອ້າຍນ້ອງໝົດທຸກຄົນທຸກຄົນເດີ ທີ່ມື້ນີ້ກໍແມ່ນແລ້ວ ຂ້າພະເຈົ້າກໍສູ່ຂວັນເລັກໆນ້ອຍໆຢູ່ເຮືອນນີ້ແຫຼະ. ກໍເຊື້ອເຊີນບັນດານ້ອງນົມ ພໍ່ແມ່ພີ່ນ້ອງ ປູ່ຍ່າຕາຍາຍເພິ່ນມາແຕ່ໄກກໍມາເນາະ. ອັນນີ້ມື້ນີ້ກໍເປັນມື້ດີ ມື້ດີ ຂ້າພະເຈົ້າກໍດີອົກດີໃຈທີ່ວ່າມີອ້າຍນ້ອງ ພໍ່ແມ່ປູ່ຍ່າລຸງຕາເຂົ້າມາຮ່ວມໃນງານມື້ນີ້ເນາະ. ກ່ອນອື່ນໝົດ ຂ້າພະເຈົ້າກໍບໍ່ໄດ້ມີຫຍັງຫຼາຍ ມີແຕ່ວ່າຟ້າໃໝ່ປີໃໝ່ແລ້ວ ໃຫ້ທຸກຄົນທີ່ມາຮ່ວມງານນີ້ ຈົ່ງມີສຸຂະພາບເຂັ້ມແຂງ ແລ້ວກໍມີອະໄລທີ່ວ່າເປັນຕາກິນກໍກິນເນາະ ມີອະໄລທີ່ວ່າເປັນຕາດື່ມກໍດື່ມໄປກ່ອນ. ຫຼັງຈາກທີ່ວ່າເສັດພິທີທີ່ວ່າຮັບປະທານອາຫານເຮົາແລ້ວ ໃຫ້ບັນດາພໍ່ແມ່ພີ່ນ້ອງນ້ອງນົມທັງໝົດທີ່ວ່າມາຮ່ວມງານຂອງຂ້າພະເຈົ້າ ຈົ່ງມ່ວນຊື່ນກັບຂ້າພະເຈົ້າ ເຖິງເວລາທີ່ສົມຄວນແລ້ວຈຶ່ງຄ່ອຍລາເດີ ຂໍຂອບໃຈ. ເລັກຂຶ້ນມາເປີດພິທີແລ້ວເນາະ. ເອົາ ບັດນີ້ຂໍເຊີນບັນດາທ່ານຮັບປະທານ ມີແຕ່ວ່າຄລິບນີ້ກໍຄືວ່າມາຖ່າຍໃຫ້ເບິ່ງເນາະ ການກຽມໂຕໄປງານເນາະ ງານຕອນສວຍເນາະ ສາວນີກຽມຫຍັງແດ່ເນາະ ແລ້ວກໍແຕ່ງໜ້າ ແຕ່ງໜ້າໂທນໃດ ສະໄຕໃດເນາະ. ມີແຕ່ວ່າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊັນນີແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໃຜທີ່ຍັງບໍ່ໄດ້ກົດຕິດຕາມກໍຊ່ວຍກົດຕິດຕາມໃຫ້ແດ່. ຂອບໃຈຫຼາຍໆ. ບາຍບາຍ. ສະບາຍດີ.